ສະບາຍດີ ຜູ້ໃດມີຄອບຄົວແລ້ວ ກະຫັນໜ້າມາຟັງທາງບ່າວຈັນນີ້ເວົ້າຕາມໂບລານເດີ. ຖຽງເມຍຄືບໍ່ຄືຖຽງນາ. FC ທາງບ່າວຈັນນີ້ກະມີຫຼາຍໆຢ່າງຊິຝາກໃຫ້ທັງຜູ້ມີຄອບຄົວ ທັງຜູ້ໃດເຈົ້າຊູ້ແດ່ ຫຼືວ່າເອົາໃຈເອງແດ່ເນາະ. ຊິເວົ້າໃຫ້ຟັງເລີຍ. ເພິ່ນວ່າ ເປັນຜົວນັ້ນຢ່າຫົນຫັນພັນແຫຼນ ແມ່ນບໍ່ແມ່ນຟັງຄວາມເມຍເວົ້າ ໂຕເຈົ້າຢ່າເລົ່າຖຽງ ຢ່າໄດ້ຂຶ້ນສຽງມຽງບ້ານ ຢ່າລຳຄານປ່ອຍດ່າ ເງິນທີ່ຫາມາໄດ້ ໃຫ້ເມຍມ້ຽນໄວ້ ເງິນເຈົ້າຊິເລົ່າຍັງ ຢ່າໄດ້ສູນປັງໆ ຢ່າຫຼົງໃສ່ສິ່ງຂອງ ອັນນີ້ຜິດຮີດຄອງ ໃຫ້ຖືທຳເອົາໄວ້. ຍາມໃດເມຍຢາກໄດ້ ຢ່າຂັດໃຈຟ້າວແລ່ນ ເສຍເປັນແສນເປັນລ້ານ ເສຍເປັນແສນເຈົ້າຢ່າຢ້ານ ເສຍເປັນລ້ານເຈົ້າຢ່າກົວ. ອັນນີ້ເພິ່ນວ່າ ຜົວເມຍໜີ້ ຜົວດີເມຍຈັ່ງຢູ່ເດ້ ຄັນວ່າຜົວບໍ່ຮູ້ ເມຍຊິໜີນາຍໜີ. ເຫັນວ່າເມຍເວົ້າແນວນີ້ ບໍ່ແມ່ນລິລຳໄລ ໃຄ່ໃຫ້ເອົາໃຈໃສ່ປັບປຸງຕໍ່ບ້າງ ໃຫ້ວຽກງານການສ້າງ ໃຫ້ທຸກທາງຕວດສອບປະກອບທາງພໍ່ບ້ານ ແນວນັ້ນຈັ່ງຊິສົມ. ບໍ່ແມ່ນງົມເມົາບ້ານຳຢາປາປີ້ງ ໃຫ້ມັນດຸໝັ່ນສ້າງ ກິນຢ່າງກິນບ້າງຊິຜ່ອນຄາຍ ເພິ່ນວ່າເນາະ. ອັນນີ້ຝາກເຖິງສຳລັບຜູ້ໃດອັນມີຄອບຄົວແລ້ວເນາະ ກິນເຫຼົ້າກິນເບຍ ຫຼືແບບໄປຕາມຊຸມສີ່ຊຸມຫ້າ ກໍຟັງຜົວເມຍເດີ. ຖ້າວ່າຜູ້ໃດບໍ່ຟັງຜົວເມຍນີ້ ເປັນພໍ່ຮ້າງແທ້ໆໃດ໋. ຖຽງເມຍບໍ່ຄືຖຽງນາເນາະ. ເມຍເປັນແຮງຜັກດັນໃນຊີວິດ ເປັນຫົວໜ້າຄອບຄົວ. ຖ້າວ່າເມຍບໍ່ເປັນແຮງຜັກດັນ ໝູ່ເຮົາອາດຊິເດີນໄປດຽວດາຍເນາະ ພີ່ນ້ອງເນາະ. ອັນນີ້ເມຍຢາກໄດ້ອີ່ຫຍັງ ຄືເພິ່ນວ່າແຫຼະ ຖ້າເມຍຢາກໄດ້ ຢ່າຂັດໃຈຟ້າວແລ່ນ ເສຍເປັນແສນ ເຈົ້າຢ່າຢ້ານ ເສຍເປັນລ້ານ ເຈົ້າຢ່າກົວ. ຄັນເມຍຢາກໄດ້ໄອໂຟນ ຊື້ໃຫ້ໂລດ. ຄັນເມຍຢາກໄດ້ອັນເຄື່ອງໄຟຟ້າ ແລັບແບບທັນສະໄໝ ຊື້ໃຫ້ໂລດ. ເຄື່ອງສຳອາງ ຊື້ໃຫ້ໂລດ. ຢ່າຂັດໃຈເພິ່ນເນາະ. ອັນນີ້ຝາກໄວ້ໃຫ້ຄິດສຳລັບ FC ເນາະ ເປັນສະຕິເຕືອນໃຈ. ກົດໄລກົດແຊເດີພີ່ນ້ອງເອີຍ ໃຫ້ບ່າວຈັນນີ້ເປັນກຳລັງໃຈເວົ້າສູ່ພີ່ສູ່ຟັງ ພີ່ນ້ອງຟັງອີກເດີ ຍັງຫຼາຍໆຢ່າງເນາະ.